ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງເຂງລ່າຊາວລາວເນາະພີ່ນ້ອງ. ມື້ນີ້ກະພົບພໍ້ກັບສາວເຂງເນາະພີ່ນ້ອງ ຢູ່ທີ່ວັດພະທາດໂທນເນາະ. ມື້ນີ້ກະໄດ້ມີໂອກາດມາເນາະ ເພາະວ່າມີຫຼວງຕາທາງຝັ່ງໄທພີ່ນ້ອງ ເພິ່ນຊິມາທາດໂທນເນາະ ກະເລີຍເພິ່ນແຊັດນັດກັບເຂົາສາວເລັດສາວກ້ອຍເນາະ ກະເລີຍໄດ້ມານຳເພິ່ນພີ່ນ້ອງ. ຕອນນີ້ເຮົາກະມາຮອດແລ້ວເນາະ ເຮົາກະຢູ່ໃນວັດແລ້ວ ແຕ່ວ່າຕອນນີ້ກະຖ້າຫຼວງຕາເພິ່ນມາເນາະພີ່ນ້ອງ ບໍ່ຮູ້ວ່າເພິ່ນຮອດຫຼືຍັງເນາະ. ຕອນນີ້ກະຍັງຕິດຕໍ່ກັນບໍ່ໄດ້ເລີຍພີ່ນ້ອງ ໄປເບິ່ງໄປຊົມນຳກັນເລີຍເດີ. ສາວເຂງກະຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດແຖວວັດເນາະ. ຄົນກະບໍ່ຫຼາຍປານໃດເນາະພີ່ນ້ອງ ເລື້ອຍໆເນາະ. ຕອນນີ້ກະທ່ຽງແລ້ວພີ່ນ້ອງ ຊິບ່າຍແລ້ວເນາະ. ຕອນນີ້ເຮົາກະຢູ່ໜ້າທາດເນາະ ນັ່ງລົດພໍ່ຮັກສາວກ້ອຍມາເນາະພີ່ນ້ອງ. ທີມງານ ຫາຫຍັງອັນນີ້? ສະບາຍດີພີ່ນ້ອງເມືອງ ກະຄືນັດກັບຫຼວງຕາເນາະ ເພິ່ນຢູ່ຝັ່ງໄທພີ່ນ້ອງ ເພິ່ນມາເນາະ ແຕ່ວ່າຍັງຫາກັນບໍ່ເຫັນ ຕອນນີ້ເພິ່ນປິດເນັດເນາະ. ເພິ່ນຂ້າມລາວແລ້ວ ບາດນີ້ເນັດເພິ່ນແລ້ວມັນ ເຮົາຕອບໄປ ເຮົາຂຽນໄປແລ້ວມັນບໍ່ຕອບ. ແມ່ນ ເຮັດໄດ້ບາດນີ້ ແຕ່ເພິ່ນວ່າໃຫ້ຖ້າຫັ້ນນະ ເຮົາກະເລີຍແບບ ຢ້ານເພິ່ນກິນເຂົ້າຢູ່ບ່ອນອື່ນ. ເພິ່ນມາສັນເຂົ້າຢູ່ນີ້ນະວ່າເຮີ້ຍ. ຕອນນີ້ເຮົາກະຍັງບໍ່ທັນໄດ້ເຂົ້າໄປບູຊາວັດເນາະພີ່ນ້ອງ ຍັງບໍ່ໄດ້ເຂົ້າໄປບູຊາທາດຫັ້ນນະ ເວົ້າຜິດເນາະ. ຕອນນີ້ເຮົາກະຍັງຖ້າຍາທາດ ຫຼືວ່າຫຼວງຕາທາງຝັ່ງໄທເນາະພີ່ນ້ອງ ຫຼືວ່າຍັງບໍ່ທັນມາຮອດເນາະ. ເພິ່ນກະວ່າບໍ່ຮູ້ເທື່ອແຫຼະ ຢ້ານແບບເພິ່ນຂ້າມຍາກໄປຍາກ ວ່າຊັ້ນແບບຊີ້ ຢ້ານເພິ່ນສັນບ່ອນອື່ນກະມີ ເຮົາກະເວົ້າບໍ່ໄດ້ເນາະ ຕ້ອງລໍເພິ່ນເນາະ. ເຮົາກະຍັງບໍ່ໄດ້ຊື້ດອກໄມ້ເຂົ້າໄປບູຊາເນາະພີ່ນ້ອງ ກະຫາກະຮອດຄືກັນເນາະ. ຕອນນີ້ກະທ່ຽງຊິເຂົ້າບ່າຍແລ້ວພີ່ນ້ອງ ມາສວາຍເນາະມື້ນີ້. ນີ້ກະພວກຖ່າຍຮູບເນາະ ແຕ່ວ່າເຮົາບໍ່ໄດ້ຖ່າຍດອກພີ່ນ້ອງ ກະແພງຢູ່ເນາະ ຖ່າຍຮູບກະ 100 ບາດຂຶ້ນໄປ. ບໍລິເວນທາງນີ້ກະໄດ້ເນາະ ສາວເຂງມາແຕ່ລະເທື່ອກະບໍ່ເຄີຍມາຖ່າຍທາງນີ້ຈັກເທື່ອເນາະພີ່ນ້ອງ. ນີ້ກະປະຕູອີກທາງໜຶ່ງເນາະ ວັດເຈຕິຍາລາມເນາະພີ່ນ້ອງ ຫຼືວ່າວັດພະທາດໂທນເນາະ. ກະຊິປະມານນີ້ເນາະພີ່ນ້ອງ. ເຮົາກະຊິເລາະໄປທາງນີ້ເນາະພີ່ນ້ອງ. ບາດນີ້ກະ ມື້ນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງ ສາວເຂງກະແຄ່ແບບຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງບັນຍາກາດເນາະ ອັບເດດຊີວິດປະຈຳວັນຫັ້ນແຫຼະພີ່ນ້ອງ. ສ່ວນບ່ອນຈຸດນີ້ກະຊິເປັນບ່ອນທີ່ເພິ່ນມາແກ່ ຫຼືວ່າມາບາເນາະພີ່ນ້ອງ. ຄົນແກ່ຄົນບາກະຖືວ່າຫຼາຍເນາະ. ສາວເຂງກະມາບູຊາຊື່ໆເນາະພີ່ນ້ອງ ມາກາບມາໄຫວ້ເພິ່ນຊື່ໆເນາະ ບໍ່ໄດ້ແກ່ບໍ່ໄດ້ບາອີ່ຫຍັງເນາະພີ່ນ້ອງ. ບາດແລ້ວເຮົາຈັ່ງຊິໄປສ່ຽງຊີເນາະ ຫາອີກແລ້ວ ແລ້ວເຮົາກະຊິຍ່າງໄປທາງຊາຍນ້ຳທາງນັ້ນເນາະ. ຍັງບໍ່ໄດ້ເຂົ້າໄປບູຊາທາດເນາະພີ່ນ້ອງ. ບັນຍາກາດມື້ນີ້ກະໄຄແນ່ເນາະ ຍ່າງໄປເລື້ອຍໆພີ່ນ້ອງ ເລາະເບິ່ງບໍລິເວນເນາະ ເລາະເບິ່ງບໍລິເວນວັດເນາະ ເພາະວ່າມາແຕ່ລະເທື່ອກະບໍ່ຄ່ອຍໄດ້ເລາະທົ່ວປານໃດເນາະພີ່ນ້ອງ. ທີ່ຈິງກະວັດກະໃຫຍ່ເຕີບຢູ່ເນາະ. ມາສ່ຽງຊີກໍສາວກ້ອຍ ມາສ່ຽງຊີແລ້ວກະລູບຄ້ອງກັນອີກເນາະມື້ນີ້ ວ່າໃຜຊິລູບຄ້ອງດັງເດ້ເນາະ ຢ່າລູບຄ້ອງບໍ່ດັງ ລູບບໍ່ດັງຢ້ານອາຍເດ້ເນາະ. ໄປ ໄປສ່ອງເພິ່ນ ຢ້ານເພິ່ນ ອະທິຖານເທີນແທ້ ເຜື່ອຍັງນຳແດ່ເດ້ຊັ້ນ. ສະໝ້ອຍຈ້ອຍຈິດ ອາຍຄົນໄດ້ເຮີ້ຍ ເອົາດັງໆໄດ້. ຕ້ອງດັງຢູ່ແລ້ວ ເພິ່ນວ່າຕ້ອງດັງໜ້ອຍໜຶ່ງ ຊິໄດ້ຜົວໄວໆບໍ່? ຊິມີແຟນແລ້ວບໍ່? ອະທິຖານດູ ເນື້ອຄູ່ຢູ່ທາງໃດ? ທິດໃຕ້ຫຼືທິດເໜືອ? ເອົາປີນີ້ຫຼືຊິເອົາປີໜ້າ? ລູບເທື່ອທີສອງ ຈັດໄປ ປົວດັງອີກປະຈັກ ກຳລັງ ກຳລັງ ໂອ້ ດັງ ເອົາປ່ຽນຮູບເປັນລູບ ເຈເລັດ ໂອ້ຍ ລູບແຮງໆແດ່ ເພິ່ນວ່າບໍ່ແຮງ ເພິ່ນດັງ ເພິ່ນວ່າ ຝີມືເພິ່ນ ຮຶບ ຮຶບ ມາແລ້ວ ມາແລ້ວ ສຽງມາແລ້ວ ສຽງມາແລ້ວ ຈັດໄປ ບັນຍາກາດແຖວນີ້ກັນເນາະ ອັນນີ້ເພິ່ນກໍເຮັດຂັນຫ້າເນາະພີ່ນ້ອງ ຂັນຫ້າຂັນແປດເນາະ ບ່ອນທີ່ເພິ່ນມາບູຊາເອົາຂັນແກ້ຂັນບາຫັ້ນແຫຼະພີ່ນ້ອງ ກໍມີໄພ້ຜູກແຂນກໍມີເນາະ ອັນນີ້ກໍຈຸດເພິ່ນຂາຍເຄື່ອງ ຊິໄດ້ໜີນຳຜູ້ບ່າວ ຮະ ອະທິຖານແຕ່ພໍ່ແມ່ບໍ່ດັງເພິ່ນວ່າ ສົງໄສຊິໄດ້ໜີນຳຜູ້ບ່າວ ມັນຄືຈໍແທ້ເນາະ ເຈັດຕິ ໜຶ່ງບໍ່ນັ້ນນະ ເອົາມາເບິ່ງໃກ້ໆ ຢ້ານວ່າເນາະ ເຫັນນະ ຢ້ານເພິ່ນອ່ານເປັນເນາະ ໂອ້ ລົມພັດຕີ ພໍແລ້ວ ບໍ່ຕ້ອງເບິ່ງຫຼາຍ ຕອນນີ້ເນາະ ເຮົາກໍຊິພາກັນໄປກິນເຂົ້າເນາະພີ່ນ້ອງ ຍັງບໍ່ທັນໄດ້ເຂົ້າໄປກາບຊ້ຳເນາະ ພໍຮັກສະກໍຢາກເຂົ້າ ມັນຢູ່ໃສ? ຈັກເພິ່ນຍ່າງອອກມາທາງນີ້ບໍ່? ແດດຢູ່ໂລດ ເຮົາກໍຊິຍ່າງອອກນອກວັດສະກ່ອນເນາະພີ່ນ້ອງ ຕອນນີ້ເຮົາກໍຍັງບໍ່ທັນໄດ້ເຫັນຫຼວງຕາເລີຍພີ່ນ້ອງເອີຍ ເພິ່ນມາຮອດຫຼືຍັງ ຫຼືວ່າປ່ຽນໃຈແລ້ວບໍ່ ຫຼືແນວໃດເນາະ ເຮົາອອກມາຮອດທາງແລ້ວເນາະ ນີ້ກໍຊິເປັນບ່ອນຈຸດຝາກລົດຈັກເນາະພີ່ນ້ອງ ນີ້ກໍເປັນລົດໃຫຍ່ເນາະ ບ່ອນຝາກ ເອີຍ ມາເລາະພີ້ເອີຍ ເພິ່ນກໍຂາຍນ້ຳຕານກ້ອນເນາະ ບໍ່ ບໍ່ໄດ້ເອົາ ນີ້ກໍເພິ່ນຂາຍເນາະ ທອດເອົາເນາະພີ່ນ້ອງ ກໍໂອເຄເນາະພີ່ນ້ອງ ດຽວເຮົາກໍຖ້າພົບພໍ້ກັນຕອນຂຶ້ນໄປບູຊາທາດພຸ້ນເດີ ຕອນນີ້ເຮົາກໍຊິພາກັນໄປຫາກິນເຂົ້າເນາະພໍ່ແມ່ພີ່ນ້ອງ ຕອນນີ້ເນາະພີ່ນ້ອງ ເຮົາກໍມາຮອດແລ້ວເນາະ ພະທາດອີງຮັງເນາະ ກໍຄືຄັ້ງແລກເລີຍທີ່ໄດ້ມາເນາະ ເຮົາກໍຊື້ແນວໄປໄຫວ້ເນາະພີ່ນ້ອງ ມີດອກບົວເນາະທຸກຄົນ ແຕ່ເກີດມາເຮົາກໍເຄີຍມາ ຕອນນີ້ເຮົາກໍມາເຫັນຫຼວງຕາແລ້ວເນາະພີ່ນ້ອງ ເພິ່ນຢູ່ທາງຝັ່ງໄທເນາະ ເຫັນແລ້ວເລີ ຢືນລະຫວາ ຢືນເລີ ເພິ່ນກໍຢູ່ນະ ຖ່າຍຮູບກັນເນາະພີ່ນ້ອງ ຕອນນີ້ເນາະພີ່ນ້ອງ ສາວຂຽງກໍໄດ້ກາບໄຫວ້ແລ້ວຮຽບຮ້ອຍແລ້ວເນາະ ກໍຍັງບໍ່ທັນຖ່າຍ ດຽວມາຖ່າຍຮູບກັບຫຼວງຕາກ່ອນເນາະ ຈັ່ງຊິ ເພິ່ນຖ່າຍຮູບເນາະ ກໍເກືອບບໍ່ໄດ້ເຫັນເນາະ ຕອນນີ້ກໍພາກັນຖ່າຍຮູບແລ້ວເນາະພີ່ນ້ອງ ສາວກ້ອຍກໍຍັງຜອຍເນາະ ປາດ ບຸນຮອດຈອດເຖິງເດີພີ່ນ້ອງເອີຍ ມາເອົາບຸນນຳກັນເນາະ ທາດໂພນກໍໄປພີ່ນ້ອງ ແຕ່ກໍມາພະທາດອີງຮັງນຳເນາະ ເພາະວ່າຕອນແລກຫັ້ນນັດກັນກັບອາຍາເພິ່ນວ່າທາດໂພນເນາະ ແຕ່ວ່າພວກເຂົາສາວຂຽງມາຊ້າ ເພິ່ນກໍເລີຍອອກມາກ່ອນເນາະພີ່ນ້ອງ ກໍເລີຍເພິ່ນວ່າມາທາດອີງຮັງ ກໍພາກັນມາທາດອີງຮັງຕໍ່ເນາະພີ່ນ້ອງ ແຕ່ກໍດີຄືກັນເນາະ ບຸນຮອດຈອດເຖິງ ສາວຂຽງກໍຫາກໍມາຄັ້ງແລກເນາະ ກໍດີໃຈຫຼາຍໆທີ່ໄດ້ມາເນາະ. ແບມື ແບມື ນີ້ກະ ອັນນີ້ກະມາຖ່າຍຮູບປະ ຄັ້ງແລກເນາະມາ. ພີ່ນ້ອງເພິ່ນບໍ່ໄດ້ເປີດນ້ຳນະນີ້. ອັນນີ້ກະເປັນບ່ອນພະເນາະ. ສາວເກັ່ງກະເຫັນແຕ່ໃນເຟສ ແບບຄົນທີ່ໄດ້ມາເພິ່ນເອົາລົງນະພີ່ນ້ອງ, ຍັງບໍ່ເຄີຍມາເຫັນໂຕຈິງແບບນີ້ຈັກເທື່ອເນາະ. ກະຮອດຈົນເຖິງນີ້ເນາະພີ່ນ້ອງ ທີ່ໄດ້ມາເນາະ. ຖ້າອາຍາເພິ່ນບໍ່ນັດມາກະຄືຊິບໍ່ໄດ້ມາເນາະພີ່ນ້ອງ. ຖ່າຍຮູບກັບອາຍາເພິ່ນເນາະ. ແລ້ວແລ້ວບໍ່ເນາະ ຢາກເຊັກເບິ່ງຮູບເດ້. ຮູບແລ້ວແລ້ວບໍ່? ທາງນີ້ກະມີເນາະພີ່ນ້ອງ. ຕອນນີ້ຮູບກະໄດ້ແລ້ວເນາະ. ສີ່ແລ້ວ. ໂດຍ ສາມກະໄດ້ແລ້ວ. ໂອ້ ເກືອບບໍ່? ສີ່ແຜ່ນນີ້ກະແບ່ງຄົນລະແຜ່ນເລີຍ. ອັນນີ້ກະຜູ້ຢູ່ວ່າອ້າຍ ອ້າຍ ຢູ່ພະທາດໂພນ ອອກມາ. ເອົາມາ. ດີເນາະ ມາຮອດ ມາຂັບລົດມາ ໄປຫາ ໄປຮອດພະທາດໂພນ. ໂອ້ ຂ້າມໄປຫຼິ້ນທາງພຸ້ນເດີ. ຂ້າມໄປໝົດກັບພວກລາວ ໄປວັດ ໄປແວ່ວັດ. ຢູ່ອຳເພີຄຳເຈດີ ເລີຍໝົດໄປ 30 ກິໂລ. ມັນມີໝ່ອງພັກຢູ່ດອກ. ບໍ່ເຫັນໝ່ອງພັກດອກ. ພັກ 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 ມັນ ໃຫ້ເຮັດປີໃໝ່ ໃຫ້ປີໃໝ່ເດີ. ມາເຈົ້າ. ຕອນນີ້ກະໃຫ້ອາຍາເພິ່ນຜູກແຂນໃຫ້ເນາະພີ່ນ້ອງ. ໄປນີ້ນະ ວ່າຊັ້ນນະ ພາກັນຜູກ ຕອນນັ້ນເຮົາກະຊິເຂົ້າໄປເລາະໃໝ່ເນາະ. ເກີດມາ ມານັ່ງ. ຕອນນີ້ເນາະທຸກຄົນ ເຮົາກະໄດ້ອອກມາຈາກວັດແລ້ວເນາະ. ຫຼວງຕາເພິ່ນກະຊິໄດ້ເມືອຄືກັນເນາະພີ່ນ້ອງ ເພາະວ່າເພິ່ນກະຊິໄດ້ຂ້າມໄປຝັ່ງໄທຕໍ່ເນາະ. ຕອນນີ້ກະ 4 ໂມງປາຍແລ້ວພີ່ນ້ອງ. ນີ້ ສາວໄກ່ຢູ່ທາງຫຼັງ ເຈ້ກ້ອຍຢູ່ທາງໜ້າເດີ ເຈ້ກ້ອຍເນາະ. ສາວລາວທາງຫຼັງ ພາກັນໄດ້ຮູບເນາະພີ່ນ້ອງ ຄົນລະໃບເນາະ. ສວຍໆ. ຮູບກັບຫຼວງຕາເນາະ ແຕ່ລະຄົນ. ຕອນນີ້ເຮົາກຳລັງຊິເມືອເນາະ.